ສະບາຍດີສາວເກີຍ. ສະບາຍດີ. ສາວໃຫຍ່ໄປໃສ? ໄປປ່ຽນເສື້ອ. ອໍ ຕອນນີ້ເຮົາຊິໄປໃສຕອນນີ້? ໄປໃສ່ມອງ. ໄປໃສ່ມອງ. ໃສ່ໃຈໄດ້ໃສ່ມອງ. ອັນນີ້ ຍັງພາຍກະຕ່າຍຊິໄປໃສນ້ອງ? ໄປໃສ່ມອງ. ໃສ່ມອງ. ຮຽນຢູ່ ມໍໃດແລ້ວ? ມໍ 3. ມໍ 3. ໂອ້ ແຕ່ລະວັງນ້ຳຖືກຫຼັງເຈົ້າເດ້ນ້ອງເອີຍ. ສະບາຍດີສາວໃຫຍ່. ສະບາຍດີ. ຊິພາອ້າຍໄປໃສບັດນີ້? ຊິລົງໜອງບໍ່? ອໍ ນ້ອງມີໜອງປາບໍ່ນ້ອງ? ມີ. ອໍ ພໍດີເຮົາກະໄປເບິ່ງປາເຈົ້າເນາະ. ບ້ານເຈົ້າເອີ້ນອີ່ຫຍັງ? ມົງ. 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 ອໍ ແມ່ນມອງບໍ່? ບໍ່ແມ່ນ. ໄດ້ ເອົາເຂົ້າໄປນຳໄດ້ບໍ່ນ້ອງ? ໄດ້. ໄດ້ເນາະ. ມື້ນີ້ອ້າຍມາກັບທີມງານສາມຄົນໄດ້ບໍ່? ໄດ້. ເອົາ ໂອເຄ ທຸກຄົນຕິດຕາມ. ບ້ານເຈົ້າເອີ້ນອາການແນວໃດ? ເຊຍບໍ່? ອາກາ. ອາກາ. ໂອ້ ມານສອງແຕ້ມເລີຍ. ມານນີ້ເນາະ ເຈົ້າເຮັດເນາະ ເຈົ້າເຄີຍເນາະ. ອ້າວ ຄັບ ສະບາຍດີພີ່ນ້ອງ ສະບາຍດີ ບັນຍາກາດຍາມແລງພີ່ນ້ອງ. ມື້ນີ້ບຳຕາກະຊິເຂົ້າປ່າ ຫາຢູ່ຫາກິນກັບສາວໃຫຍ່ກັບສາວເກີຍຄືເກົ່າທຸກຄົນເອີຍ. ອັນນີ້ຄືເປັນບ້ານນ້ອງໃນມື້ນີ້ ໄປກັບທີມງານເຮົາສາມຄົນຄືເກົ່າພີ່ນ້ອງ. ດົນໆແລ້ວບໍ່ໄດ້ພໍ້ກັນກັບທີມງານທຸກຄົນ. ມື້ນີ້ເຮົາກະນັດກັບທີມງານຫາຢູ່ຫາກິນໄປຕາມຕິດວິຖີຊີວິດສາວໃຫຍ່ໝູ່ບ້ານປາເຊຍໃຫຍ່ທຸກຄົນ. ຈັ່ງໃດກະໄປຕິດຕາມຊົມນຳກັນເລີຍພີ່ນ້ອງ. ນີ້ທີມງານບ່າວບຸນຕາ ສະບາຍດີ. ສະບາຍດີທຸກຄົນ ສະບາຍດີ. ດົນໆໄດ້ພໍ້ອີກເນາະ. ແມ່ນ ໂອ້ຍ ດົນແຫຼະ. ນີ້ຄືທີມງານໃຈເກີນຮ້ອຍທຸກຄົນເດ້. ແມ່ນ ເດີນທາງຈາກມາປະເທດໄທ. ຝາກກົດຕິດຕາມແດ່ເດີພີ່ນ້ອງ ຊ່ອງນ້ອງຊາຍເພິ່ນ ຊື່ ແມ່ນ ບ່າວໄຊສະຕູດິໂອເນາະ. ແມ່ນ ຝາກເປັນກຳລັງໃຈນ້ອງຖ່າຍວິຖີຊີວິດສາວລາວເຂດຊົນນະບົດ ໝູ່ບ້ານປາເຊຍ. ບ່າວໄຊກໍເປັນຄົນລາວຄືກັນແຫຼະ ແຕ່ວ່າບໍ່ມີໂອກາດ ອັນນ່າ ໄດ້ຢູ່ລາວ ແບບວ່າຍ້ອນຄວາມທຸກຍາກ ໂດຍ ກໍເລີຍໄປດີ້ນລົນ ເຂົາເອີ້ນວ່າ ອັນນ່າ ຕາມລ່າຄວາມຝັນຫັ້ນນະ. ອໍ ຫາເຊົ້າກິນແລງ. ແມ່ນ. ໂດຍ ໂດຍ ຈິງໆກໍຢາກຢູ່ລາວຄືກັນແຫຼະ. ໂດຍ ຝາກເປັນກຳລັງໃຈນີ້ເດີພີ່ນ້ອງ ທີມງານເຮົາຊົນນະບົດນະພີ່ນ້ອງ. ທີມງານກໍເປັນກະປ໋ອກນະທຸກຄົນເດ້ ທີມງານເຮົາບໍ່ໄດ້ດັງຄືຊ່ອງອື່ນ. ແມ່ນ ນີ້ ອັນນີ້ຄືນ້ອງສາຍ ສະບາຍດີ. ສະບາຍດີເດີ FC ບ່າວບຸນຕາ. ເປັນຈັ່ງໃດມື້ນີ້ໄດ້ເມຍໃໝ່ແລ້ວບໍ່? ໄດ້ເມຍໃໝ່ແລ້ວ. ໂອ້ ເບິ່ງ ເບິ່ງ ງາມຢູ່ບໍ່? ປ້າ ໄດ້ເມຍໃໝ່ເດີທຸກຄົນເດ້. ປົກກະຕິນ້ອງຊາຍມື້ນັ້ນພາໄປຖ່າຍຄລິບກໍອາຍໝູ່ເນາະ. ແມ່ນ ອາຍໝູ່ ໃຊ້ໂທລະສັບແອນດຣອຍເກົ່າໆ. ອັນນີ້ຄືຊື້ມາເທົ່າໃດນ້ອງ? ໂອ້ ໝື່ນປາຍ. ໝື່ນປາຍ. ໄດ້ເງິນມາແຕ່ໃສ? ເງິນກະຜູ້ໃຫຍ່ໃຈດີຈາກປະເທດອັງກິດ. ໂອ້ ໂດຍ ໂດຍ ເຫັນ ໂດຍ ບ່າວວົງຖ່າຍແລ້ວກະ ໂອ້ຍ ແບບພາບມັນກະບໍ່ເປັນຕາເບິ່ງຫັ້ນນະ ມັນວິນຫົວຫຼາຍໆ ໂດຍ ແມ່ນ ຫຼາຍໆຄົນທີ່ເວົ້າວ່າ ໂອ້ຍ ພາບເຈົ້າບໍ່ຊັດ ແລ້ວກະວິນຫົວ. ແມ່ນ ຈັ່ງໃດມື້ນີ້ກໍສູ້ໆເນາະ. ແມ່ນ ຕັ້ງໃຈເຮັດຄລິບຕອນຕໍ່ໄປ ຕັ້ງໃຈໃຫ້ FC ໄດ້ເບິ່ງຄລິບແຕ່ລະຄລິບເດີ. ໂດຍ ຊື່ວ່າຈັ່ງໃດຊ່ອງນ້ອງ? ຊ່ອງບ່າວວົງເຜົ່າມັງກອງ. ບ່າວວົງເຜົ່າມັງກອງ ຝາກກົດຕິດຕາມແດ່ເດີພີ່ນ້ອງ ເປັນນ້ອງຊາຍບ່າວບຸນຕາເອງພີ່ນ້ອງ. ເອົາ ໄປທາງໃດກໍຈະເປັນສີ່ຄົນທີມງານເຮົາເນາະ ມີບ່າວແກ້ວວິໄລເຄີຍ ແຕ່ໂອ້ຍ ແຕ່ຊ່ວງນີ້ບາງຄົນກໍຕິດພາລະກິດຫຼາຍ ສ່ວນມາກກໍໄປທາງໃດທາງມັນພີ່ນ້ອງ ເພາະວ່າຖ້າເຫັນກັນມີເວລາວ່າງໆກໍນັດກັນໄປຫານຳກັນ ໄປຖ່າຍຊົນນະບົດເນາະ. ອັນນີ້ຄືເຮົາກໍຊິພາສາວຫຍັງ ສາວໃຫຍ່ບໍ່? ໄປທາງໃດ? ບໍ່ຮູ້. ໂອ້ ກໍມາຄັ້ງແລກເລີຍ. ເອົາ ດຽວບ່າວບຸນຕາກໍຊິໄປທັກທາຍນ້ອງສາວໃຫຍ່ກ່ອນທຸກຄົນ. ອັນນີ້ເປັນບ້ານນ້ອງເດ້ພີ່ນ້ອງ ເຮືອນຂອງນ້ອງກໍມີແຕ່ຜູ້ຍິງສາມຄົນ ແລ້ວກໍອີ່ພໍ່ ແລ້ວກະອ້າຍຄົນໜຶ່ງໄປເຮັດງານຢູ່ປະເທດໄທ ແລ້ວກະນ້ອງສາວຂອງເພິ່ນກະໄປເຮັດງານຢູ່ວຽງຈັນທຸກຄົນ. ອັນນີ້ຄືອີ່ແມ່ເພິ່ນ. ສະບາຍດີສາວເກີຍ. ສະບາຍດີ. ສາວໃຫຍ່ໄປໃສ? ໄປປ່ຽນເສື້ອ. ອໍ ຕອນນີ້ເຮົາຊິໄປໃສຕອນນີ້? ໄປໃສ່ມອງ. ໄປໃສ່ມອງ. ໃສ່ໃຈໄດ້ໃສ່ມອງ. ອັນນີ້ ຍັງພາຍກະຕ່າຍຊິໄປໃສນ້ອງ? ໄປໃສ່ມອງ. ໃສ່ມອງ. ອັນນີ້ເຈົ້າຊື່ຈັ່ງໃດ? ຊື່ເກີຍ. ເກີຍ. ເປັນນ້ອງສາວ ສາວໃຫຍ່. ແມ່ນ. ເປັນສາວນັກຮຽນ. ຮຽນຢູ່ ມໍໃດແລ້ວ? ມໍ 3. ມໍ 3. ໂອ້ ແຕ່ລະວັງນ້ຳຖືກຫຼັງເຈົ້າເດ້ນ້ອງເອີຍ. ແລ້ວກໍໄປຕິດຕາມຮັບຊົມນຳກັນ. ມື້ນີ້ໄປຊ່ອນກຸ້ງບໍ່? ໄປໃສ່ມອງ. ໃສ່ມອງແດ່. ໂອ້ ສະແດງວ່າເກັ່ງເຈົ້າເນາະ. ແມ່ນ. ມື້ນັ້ນໄປຊ່ອນຂຽດເຈົ້າກໍແລ່ນໄວເດ້ມື້ນັ້ນ. ເຈົ້າໄດ້ຫຼາຍບໍ່ນ້ອງມື້ນັ້ນບໍ່? ຮະ? ບໍ່ໄດ້ເລີຍ. ແມ່ນ. ໄດ້ຫຍັງ? ໄດ້ແຕ່ຂະຫຍະ. ສະບາຍດີເດີສາວເກີຍ. ສາວເກີຍບໍ່? ສະບາຍດີ. ໂອ້ ຖືອັນກະຍັງເນາະ. ແມ່ນ. ບາງຄົນເອີ້ນກະຕ່າ. ກະຕ່າ. ຖືໃຈໄປໃຫ້ປາເນາະ. ເອົາ ຖືມອງໄປວ່າ. ໂອ້ ດຽວໄປທັກທາຍນ້ອງກ່ອນ. ສະບາຍດີສາວໃຫຍ່. ສະບາຍດີ. ຊິພາອ້າຍໄປໃສບັດນີ້? ຊິລົງໜອງບໍ່? ອໍ ນ້ອງມີໜອງປາບໍ່ນ້ອງ? ມີ. ອໍ ພໍດີເຮົາກະໄປເບິ່ງປາເຈົ້າເນາະ. ຄັນບໍ່ໄດ້ປາກໍໄດ້ປາສອງໂຕເດ້ ເອົາເມືອເຮືອນເມືອຊານເນາະ. ບ້ານເຈົ້າເອີ້ນອີ່ຫຍັງ? ມົງ. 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 ອໍ ແມ່ນມອງບໍ່? ບໍ່ແມ່ນ. ສ່ວນຫຼາຍກຸ້ງຫຼາຍບໍ່? ກຸ້ງບໍ່ຫຼາຍ. ອໍ ຫຼາຍຫຍັງທີ່ສຸດຄືຫຍັງ? ປາບໍ່? ປາຫຼາຍບໍ່ນ້ອງ? ອໍ ສ່ວນຫຼາຍປາຫຍັງທີ່ນ້ອງລ້ຽງໄວ້ຢູ່ໃນໜອງ? ປານິນ. ປານິນ. ປາຄໍ່ປາອຽນບໍ່ມີບໍ່? ບໍ່ມີ. ບໍ່ມີ. ຈັ່ງໃດ ເອົາເຂົ້າໄປນຳໄດ້ບໍ່ນ້ອງ? ໄດ້. ໄດ້ເນາະ. ມື້ນີ້ອ້າຍມາກັບທີມງານສາມຄົນໄດ້ບໍ່? ໄດ້. ເອົາ ໂອເຄ ທຸກຄົນຕິດຕາມ. ບ້ານເຈົ້າເອີ້ນອາກາແນວໃດ? ເສຍບໍ່? ອາກາ. ອາກາ. ພາສາບ້ານຂ້ອຍເອີ້ນເສຍເດ້ນ້ອງ. ພາສາຕຣີເອີ້ນເສຍ. ອໍ ແມ່ນເນາະ. ຈະໂດຍຄືກັນ. ໄປ ໄປນ້ອງ ໄປ ໄປຕາມຕິດວິຖີຊີວິດນ້ອງກ່ອນທຸກຄົນ. ໄປຫາປາກ່ອນ. ໄປ ບັນຍາກາດຍາມແລງໆ. ອັນນີ້ຄືນ້ອງກະຊິພາເຮົາໄປເລາະ. ໄດ້ ສາວໃຫຍ່ ຮອດໜອງປາເຈົ້າເລີຍບໍ່? ຮອດ. ເຈົ້າໃສ່ມອງເປັນບໍ່ນ້ອງ? ເປັນ. ໂອ້ ເກັ່ງເນາະ. ລະວັງໄດ້ຖືກປີ້ງໄດ໋. ບໍ່ມີປີ້ງບໍ່? ໂອ້ ເປັນຕາມ່ວນເນາະ ຄັນບໍ່ມີປີ້ງ. ສາວໃຫຍ່ນີ້ເກັ່ງກວ່າບ່າວວົງອີກ. ເບິ່ງທຸກຄົນ ນ້ອງວ່າມີປາຊິວຫຼາຍ ນ້ອງກໍເລີຍໃສ່ມອງກ່ອນ. ເຮັດໄດ້ນະ. ມັນຈະໃຊ້ຍາກໄໝ? ນີ້ເດີທຸກຄົນ ຖ້າຜູ້ໃດໄດ້ແຟນສອງໄອ້ນ້ອງນີ້ບໍ່ຜິດຫວັງແນ່ນອນ. ໃສ່ມອງກໍເກັ່ງ ສອນປາກໍເກັ່ງ. ເຫັນບໍ່ພີ່ນ້ອງ? ເອື້ອຍກໍງາມ ນ້ອງກໍງາມ ເລືອກຜູ້ໃດໃຈກໍເຈັບ. ເອົາເບິດສອງເລີຍ ຄ່າດອງ 100 ລ້ານເນາະ. ຄ່າດອງບໍ່ເອົາເລີຍ. ໂອ້ຍ ຜູ້ນ້ອງນີ້ບໍ່ເອົາຄ່າດອງ. ຜູ້ນ້ອງບໍ່ເອົາເລີຍຄ່າດອງ. ເກັ່ງຫຼາຍເລີຍ ສາວໃຫຍ່ໃສ່ມອງເນາະ ສາວໃຫຍ່. ຖ້າເຈົ້າບໍ່ເອົາຄ່າດອງ ເຈົ້າຊິເອົາຫຍັງ? ເອົາໃຈ ເອົາແຕ່ໃຈເນາະ. ອໍ ເອົາແຕ່ໃຈເນາະ. ອໍ ທຸກຄົນເອີຍ ໄປແລ້ວ ໄປແລ້ວ ສາວໃຫຍ່. ຄັ້ງແລກທີ່ເຫັນຜູ້ສາວໃສ່ມອງເດ້. ແມ່ນ ຄັ້ງແລກເລີຍທຸກຄົນເອີຍ. ຖ້າໃສ່ຢູ່ຫ້ວຍນີ້ແຮງໝານກວ່ານີ້. ໝານເດ້. ປາ ທຸກຄົນ ເປັນຕາສະອອນເລີຍ ຜັກກິນແຖວນີ້ພີ່ນ້ອງ ເຫັນບໍ່? ຜັກອີ່ຫຍັງຂ້ອຍບໍ່ຮູ້. ຜັກຕຸລະນົງ ຜັກນອກ ທຸກຄົນເບິ່ງນີ້ທຸກຄົນເດ້. ເປັນຕາສະອອນຫຼາຍເລີຍພີ່ນ້ອງ ເຂດຊົນນະບົດ ເຫັນບໍ່? ຢູ່ຕາມປ່າຕາມດົງ ແຊບເດ້ທຸກຄົນ. ຕອນນີ້ສາວໃຫຍ່ເພິ່ນກຳລັງຊິໃສ່ມອງກ່ອນ ສ່ວນນ້ອງເພິ່ນກໍກຳລັງຊິຈັບມອງ. ປາ ປາໃຫຍ່ແທ້ສາວໃຫຍ່ ປາໃຫຍ່. ໄດ້ສາວໃຫຍ່ແລ້ວ ແລ້ວບໍ່ ຈະວາງໃສ່ມອງນະ? ໂອ້ ເຈົ້າບໍ່ໄດ້ເອີ້ນບ່າວວົງລົງນ້ຳເລີຍແມ່? ບ່າວວົງຮັບເລີຍເດ້. ເອົາ ບ່າວວົງ ແມ່ນປາເຖິກບໍ່ນັ້ນ ມັນໄປເລີຍ. ເອີ. ໂອ້ ເຫັນສາວ ຫຼັງຈາກໃສ່ມອງປະແລ້ວ ກໍຄືນ້ອງກໍຊິສອນອີກທຸກຄົນ. ແມ່ນ. ສອງໄອ້ນ້ອງນີ້ສຸດຍອດເລີຍທຸກຄົນ ເກັ່ງຫຼາຍເດ້. ຫຍັງນີ້ເນາະ. ເວລາສອນນັ້ນຕ້ອງແລ່ນເລີຍເນາະ ຍຶກໆໆໆ. ໃຫ້ປາ ໃຫ້ປາໄປເນາະ. ຄັນຖືກປາຮູ້ຈັກເລີຍບໍ່? ຄັນຖືກປາບໍ່? ໂອ້ ກັບແຕ່ກະແດງເລີຍບໍ່? ເອົາ ບ່າວຕາຖາມວ່າຮູ້ຈັກເລີຍປາ ເພິ່ນວ່າກັບເລີຍ. ຈັບ ຈັບເລີຍບໍ່? ຄິດວ່າຈັບ ບໍ່ແມ່ນ ກັບເລີຍ. ຈັບ ໄປກັບ. ນີ້ແນວເຂົາເບິ່ງນີ້ບໍ່? ໃນອາກາດນະ ປຸໂປະນີ້ ປຸໂປະນີ້. ຜູ້ເອື້ອຍກໍຖືກະຍັງທຸກຄົນເອີຍ ໄດ້ປາກໍໃສ່ໂລດ. ແມ່ນບໍ່ ຜູ້ເອື້ອຍນີ້ບໍ່? ຜູ້ນ້ອງ ເບິ່ງ ແມ່ງຳຖືກແນ່ນອນ. ຊິໄດ້ບໍ່ເດ້ເນາະ. ແມ່ງຳໃຫຍ່ເດ້ ເຂົາເອີ້ນເດ້ ສອງໂຕ. ໃສ່ ເດ້ ປານ້ອຍ ມີປານ້ອຍເນາະ. ມີກຸ້ງ ເບິ່ງທຸກຄົນ ຜົນງານຍາມແລງໆ ໄດ້ຢູ່ບໍ່ນ້ອງ? ໂອ້ໂຫ ໂອ້ ປາຄໍ່ ປາຄໍ່ໄດ້ກັບກລໍນຳ. ອະຮ່ອຍບໍ່? ອັນຈານີ້ເດ້. ປາຈັນເລີຍ ຈະເອັດເລີຍ. ປາຫຍັງ? ປາເຂັງ ປາຄໍ່ ປາຄໍ່ ປາຈົກ ປາຄໍ່. ເອົາ ບໍ່ເອົາບໍ່? ເອົ້າ ຄືບໍ່ເອົາ? ຄະລຳ ຄະລຳ. ເອີ ໂອ້ ກິນບໍ່ໄດ້. ຫອຍບໍ່ຄະລຳ. ປານີ້ໄດ້ກິນ ປາທີ່ປ່ອຍ ກົບກໍຂຶ້ນບໍ່ໄດ້ ງູກໍຂຶ້ນບໍ່ໄດ້ເດ້. ໂອ້ ຄະລຳ ກໍຂຶ້ນບໍ່ໄດ້ເນາະ. ບໍ່ໄດ້. ແມ່ນບໍ່ສາວໃຫຍ່? ແມ່ນບໍ່? ກົບກໍບໍ່ໄດ້ກິນບໍ່? ສາວໃຫຍ່ ຄັນຕົວນ້ອຍນີ້ຄະລຳ ຄັນຕົວໃຫຍ່ນະໄດ້ບໍ່? ຕົວໃຫຍ່ກັບຕົວນ້ອຍ. ໂອ້ ຄືກັນ ຄະລຳເບິດ. ຂຶ້ນເຮືອນບໍ່ໄດ້ເນາະ. ຄະລຳກໍຄືຄະລຳ. ຄະລຳນີ້ແບບເອົາປາຄໍ່ຂຶ້ນເຮືອນບໍ່ໄດ້ເລີຍ. ປາຄໍ່ໄດ້. ໂອ້ ເອົ້າ ແລະນີ້ປາຫຍັງອັນນີ້ນະ? ປາຈະຍົດ ປາຈັນ ປາຈັນ. ໂອ້ ປາຫຍັງ? ປາຄໍ່ກັ້ງ ປາຄໍ່ກັ້ງ. ເອີ ແມ່ນ ປາຄໍ່ພູແຫຼະທຸກຄົນ. ຄັນປາຄໍ່ແທ້ໆນີ້ໄດ້. ໄດ້ ໂອ້ ເອົາລະແມ່ນ ບໍ່ເອົາຫວາ? ກຳລັງຊິເອົາແລ້ວ ກຳລັງຊິເກັບແລ້ວນີ້. ເອົາ ທຸກຄົນ ອັນນີ້ກໍປາຕົວໃຫຍ່ ເຂົາເຈົ້າຊິປ່ອຍ ທຸກຄົນເອີຍ. ປາຄໍກັງບ້ານຂ້ອຍເອີ້ນ ແຕ່ທາງໄທເຂົາຊິເອີ້ນປາອີ່ຫຍັງກໍບໍ່ຮູ້ເດີທຸກຄົນເດີ ແປເອົາເອງເດີ. ສອງສາມເວົ້າໄດ້ສ່ຳນີ້ກໍໄດ້ກ້ອຍເນາະ. ກິນດິບຄືກັນບໍ່ ຊຸມເຈົ້າສອງຄົນເນາະ? ກິນໄດ້ ກິນໄດ້ເນາະ. ກິນດິບເນາະ ມັກເນາະ. ຂອງດິບຂອງແຊບເນາະ ກິນແລ້ວມັນນົວ ລົດຊາດບໍ່ ທຸກຄົນ ອັນນີ້ລອບແລກທຸກຄົນ ໄດ້ສ່ຳນີ້ກ່ອນ. ແຕ່ບໍ່ຮູ້ວ່າຫຼາຍ ເບິ່ງລອບຕໍ່ໄປວ່ານ້ອງເພິ່ນຊິໄດ້ຕົວໃຫຍ່ຫຼືຕົວນ້ອຍ. ນ້ອງວ່າບໍ່ມີປີ້ງ ມາລຸ້ນນຳກັນພີ່ນ້ອງ ຖ້າມີປີ້ງນີ້ສະແດງວ່ານ້ອງຂີ້ຕົວະ FC ແລ້ວ. ປາຢູ່ພູ ປາ ຖືກປາສອງໂຕລະປ່ອຍໄວ້ ຍັງແຕ່ສອງໂຕຄ້າງໄວ້ຢູ່ໃນມຸງເນາະ. ຊິເອົາສາມໂຕ. ປາສອງໂຕບັກໃຫຍ່ໆ ເພິ່ນວ່າບໍ່ໄດ້ປ່ອຍໄດ໋ ຄັນຖ້າໄດ້ປາໃຫຍ່ນີ້ ປານ້ອຍກໍໜ້າຊິປ່ອຍໄວ້. ເອົາ ເອົາ ຕອນນີ້ກໍລອບທີສອງເດີທຸກຄົນເດີ. ມາເບິ່ງ ມາລຸ້ນນຳກັນ. ໂອ້ ໝານບໍ່ ໝານບໍ່ ປ້າ ໄດ້ປາຄໍ່ອີກ ຄືໄດ້ກົບຫັ້ນນະ. ໃຊ່ກົບ ເດ້ ເດ້ ປາຊິວ ປາກະເດີດ ປາກະເດີດ ປາກະດີ. ເອີຍ ນີ້ປາກະດີ ຈັບເລີຍ ບໍ່ເລີຍ ຈັບເລີຍເນາະ. ເດ້ກຸ້ງນະວົງ ເດ້ ໄດ ສາວໃຫຍ່ປະມານບໍ່? ປະມານ. ເປັນຫຍັງເຈົ້າປ່ອຍປາສອງໂຕໃຫຍ່ໆອີ່ຫຼີນະ? ໂຕໃຫຍ່ມັນປ່ອຍ. ໂອ້ຍ ຂ້ອຍເສຍດາຍອີ່ຫຼີເດ້ ເຫັນປາສອງໂຕບັກໃຫຍ່ໆ ເຈົ້າໄປປ່ອຍໄວ້ ເນາະ. ສາວໃຫຍ່ນີ້ບໍ່ໄດ້ແລ້ວ. ອາກາອີ່ຫຍັງເນາະ ລາວເອີ້ນ ກາຈັນ ອາກາຈັນ. ແມ່ນ ແມ່ນ. ອໍ ກາຈັນຄືປາຄໍ່ກັງ ກັບປາຄໍ່ເດ້ຈ້ະ. ເອົາ ແລະເອີ້ນໄດ້ປາຄໍ່ ປາຄໍ່ແທ້ລະເອົາໄດ້. ປາຄໍ່ເອີ້ນຈົງ ຈັນຈົງ. ໂອ້ ອັນນີ້ເປັນລອບທີສອງແລ້ວທຸກຄົນ ລອບທີສາມນີ້ວ່າຊິຕິດ. ໄປ ມາເບິ່ງນຳກັນອີກພີ່ນ້ອງ. ອີຫຍັງ ຫຼຸດອີກແລ້ວ. ມຸງຂາດແລ້ວພີ່ນ້ອງ. ນີ້ຈວດ ໄດ້ອີກ ຕົວຈະໂຊເກີນລະ ມັນຫຼຸດ. ເອົາ ມາເບິ່ງ ບັດນີ້ນ້ອງກໍຊິລຸຍຕໍ່ເດີທຸກຄົນ. ເອົາໃຫ້ໄດ້ໃຫຍ່ໆເດີ ໃຫຍ່ຊ່ຳອັນນ່າເຈົ້າຂອງແດ່. ສາວໃຫຍ່ຕ້ອງໄດ້ປາໃຫຍ່ເດ້ ເພິ່ນວ່າປານ້ອຍປ່ອຍໄວ້ ປາໃຫຍ່ເອົາເລີຍ. ຊື້ໃຫຍ່ປາກໍຕ້ອງໃຫຍ່. ແມ່ນ ເລິກເລີຍບໍ່ສາວໃຫຍ່? ໂອ້ ເລິກແທ້ພີ່ນ້ອງເອີຍ ຈຸດນີ້ເປັນນ້ຳເລິກເດ້. ຈຸດນີ້ແຫຼະປາຢູ່ ປາຢູ່ແນ່ນອນຈຸດນີ້. ເອົາ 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 ຮຽບຮ້ອຍ. ນ້ຳຍັງເລິກເນາະ ຫາບໍ່ໄດ້. ລົມແຮງ. ອໍ ລົມແຮງຂະໜາດ ມຸງຂາດເບິດ. ໂອ້ ມັນກໍເລີດອີກແລ້ວເນາະ. ມາອີກ ມາອີກລອບນີ້. ໂອ້ ມຸງຂາດອອກມາ ມຸງຂາດ ສະແດງວ່າປາມັນອອກຫັ້ນແຫຼະ. ບໍ່ ສາວໃຫຍ່ ສອງອ້າຍນ້ອງນີ້ເຄີຍໄປຫາກິນນຳກັນຕະຫຼອດເລີຍບໍ່? ເຄີຍ. ໂອ້ ຜິດກັນກໍເຄີຍ. ເຄີຍ. ຍາດຜູ້ບ່າວກໍເຄີຍ. ບໍ່ເຄີຍ ບໍ່ເຄີຍ ມີແຕ່ເຄີຍຫາກິນເນາະ. ແລ້ວສະນ້ອງນອນ ນອນນຳກັນບໍ່ ສາວໃຫຍ່? ການໜ້ອຍນະ ບຣອງ ບຣອງປວມ ບຣອງຕະປວມ ສະແດງວ່າມັນມີໜວດເນາະ. ເອີ ອາການ ອາການບຣອງ ຈັກຖືກບໍ່ຖືກ ວ່າທາງເວົ້າຫົວ ຫຍັງ ນ້ຳເລິກ. ປາ ນ້ຳເລິກ ເດີນທຣູບໍ່? ປະປືທັງເລີ. ໂອ້ຍ ລົມບາງແຮງເບິດທຸກຄົນ ມຸງເອົາບໍ່ໄດ້. ລົມແຮງເລີຍ. ຈະເອົາປາບໍ່ໄດ້ເນາະ. ແຮງເລິກເດ້. ເວົ້າ ລົມບາງແຮງເລີຍທຸກຄົນເອີຍ ນ້ອງກໍຊິສອດຍາກແດ່ ຊິເອົາປາ. ແມ່ນ. ມາສາວເກີຍ ມາໃຫ້ເທີກະຕ່ານີ້ ມາ ມາ ກະຕ່າຊື້ຊອຍນ້ອງກ່ອນ. ໂຕດຳໆ ລອງນີ້ ວ່ານ້ຳດຳໆ ນີ້ນະ ໜ້າຈະໂຕໃຫຍ່ຢູ່ດອກ. ຮຽບຮ້ອຍ. ແຕ່ສາວໃຫຍ່ນີ້ເລີ່ມໜາວແລ້ວ ຂ້ອຍເບິ່ງ. ດຽວລາວໄປຢາມມອງ ລາວກໍຕິດແລ້ວໂຕໃຫຍ່. ໂອ້ ໝານຢູ່ເນາະ. ມີແຕ່ຫອຍເນາະ. ນ້ຳເລິກເດ້. ຫອຍນີ້ໃຫຍ່ຂະໜາດບາດນີ້. ໜາວແຮງບໍ່ສາວໃຫຍ່? ບໍ່ໄດ້ໜາວ. ອໍ ຄິດວ່າໜາວແຮງ ຫາຄູ່ມາກອດໂລດ. ຊ່ວງນີ້ໃກ້ຊິຮອດໜ້າໜາວເດ້. ໂອ້ ມັນມີໄດ້ຫຼາຍເນາະ. ເອີຍ ມັນຈະຄຳ ຄວາມ ໂອ້ ອາການບຣອງ ການບຣອງຄືປາຊິວ. ເອົາອີກລອບນີ້ ໂອ້ ໄດ້ຫຼາຍແນ່ເນາະ. ພໍດີກ້ອຍກິນໄດ້. ສ່ວນໃຫຍ່ລາວວ່າລາວກິນສຸກ. ກິນດິບກໍໄດ້. ກິນດິບກໍໄດ້ ຄັນກິນສຸກແລ້ວບໍ່ແຊບເນາະ. ກິນໄດ້ເນາະ. ນີ້ແຫຼະທຸກຄົນ ວິຖີຊາວລາວຫາຢູ່ຫາກິນຍາມແລງໆ. ເຂດນີ້ກໍຈະປະມານນີ້ແຫຼະ ຫາຢູ່ຫາກິນກິນເອງ ເພາະວ່າໜອງປານີ້ໜ້ອຍຄົນນັ້ນຈຶ່ງມີເນາະ. ແມ່ນ ແຕ່ວ່າ ບາງຄົນມີ. ແມ່ນ ຄັນວ່າຜູ້ໃດມີໜອງປາກໍຖືວ່າຄອບຄົວຄົນນັ້ນແບບພໍພຽງຫັ້ນນະທຸກຄົນ ກຸ້ມຢູ່ກຸ້ມກິນຫັ້ນນະ. ເພາະວ່າເຂດນີ້ຖ້າບໍ່ກຸ້ມຢູ່ກຸ້ມກິນນີ້ ໜ້ອຍຄົນຈະມີໜອງປາ. ໜຶ່ງມາຄົນຂະຫຍັນ. ແມ່ນ. ຖ້າຄົນບໍ່ຂະຫຍັນກໍບໍ່ມີໜອງປາ. ໜ້າສາວໃຫຍ່ນີ້ປູກຫຼາຍເນາະ. ປູກມີຫຼາຍປະເພດ. ແມ່ນ ຄືວ່າພໍ່ຂອງນ້ອງນີ້ຄືວ່າເປັນຄົນຂະຫຍັນເນາະ ແນມໄປທາງໃດກໍມີແຕ່ອັນນັ້ນ ປູກນັ້ນປູກນີ້ ປູກໝາກພິກ ປູກມະມ່ວງ. ລອບທີສີ່ ມາເບິ່ງນຳກັນພີ່ນ້ອງ. ລອບທີສາມໄດ້ແຕ່ສ່ຳນີ້ ລອບທີສີ່ກະຊິໝານປາໃຫຍ່ຫຼືບໍ່? ໄດ້ບໍ່? ອີ່ມແລ້ວເນາະ ສ່ຳນັ້ນເນາະ ຢາມມອງບາດນີ້. ເບິ່ງໝານບໍ່ນ້ອງ? ໝານແນ່ນອນ. ໂອ້ ໝານກຸ້ງເນາະ. ໂອ້ ເອີ ສະແດງວ່ານ້ອງລອຍນ້ຳນີ້ ປາເລີ່ມເມົາເລີຍເດ້. ປາເລີ່ມນອກ. ເລີ່ມນອກແລ້ວ ກຸ້ງກັນໜ້າຊິຫຼາຍຢູ່ ຄັນຊ່ອງກາງຄືນໄດ້ຫຼາຍເດ້. ບ່ອນໃດນ້ຳເລິກໆນີ້ປາຫຼາຍເນາະ. ແມ່ນ. ບໍ່ວົງລົງນີ້ໃຫຍ່ກວ່ານີ້ອີກ. ເອີ ນີ້ໂຕສ່ຳຝ່າມືຫັ້ນແຫຼະ. ປາຄໍກັງນ້ອຍ ນ້ອງບໍ່ເອົາເດ້. ບໍ່ເອົາ ປາຄໍກັງບໍ່ເອົາ. ເອົາໄປປາຄໍໃຫຍ່. ປາຄໍກັງແລ້ວເຂົາກິນງະ ກິນງະເຂົາເອົາປາຄໍກັງ. ແມ່ນບໍ່ຊາວໃຫຍ່? ແມ່ນ. ຫຼາຍຢູ່ເນາະປາຊິວເນາະ. ໂອ້ ໂຄດຫຼາຍເລີຍທຸກຄົນ. ສະແດງວ່າມາມື້ນີ້ບໍ່ຫຼຸບທຶນຢູ່. ນ້ອງສອນມາໄດ້ປະມານສີ່ຮອບ. ແຕ່ລະມື້ນີ້ນ້ອງຫາຢູ່ຫາກິນນີ້ຫາຫຍັງ? ບໍ່ ຊາວໃຫຍ່ເຄີຍໄປຫາອີ່ຫຍັງ? ໄປຫາຂຸດບໍ່? ຂຸດຂຽດບໍ່? ມີບໍ່? ມີຂຽດ. ອໍ ແຕ່ກໍມີແຕ່ຊ້ອນເອົາ. ໂອ້ ນີ້ທຸກຄົນ ວິທີຫາຢູ່ຫາກິນຂອງຊາວລາວເຂດນີ້ເດີ. ມື້ນີ້ບ່າວໄຊກໍໄດ້ມີໂອກາດໄປເບິ່ງວິທີນ້ອງໆເຂົາເຈົ້າຫາຢູ່ຫາກິນຍາມແລງໆເລີຍນະນີ້. ອາກາດຊິໜາວໆທຸກຄົນ ຖ້າຝັ່ງໄທນີ້ໂຄດ ຈັກຂີ້ເຫຍື້ອຈັກຫຍັງໃສ່ແລ້ວເນາະ. ແຕ່ວ່າຝັ່ງລາວນີ້ກໍແດດຢູ່ ແຕ່ວ່າໜາວ. ເລືອກເອົາຢູ່ໃນເຮືອນ. ແມ່ນ ນີ້ກຸ້ງ. ກຸ້ງບໍ່? ປາຊວມ. ປາຊວມ. ນີ້ ສາມກອງອາຊວມບໍ່? ອາຊວມ ແມ່ນບໍ່? ບ້ານຊາວໃຫຍ່ອາຊວມບໍ່? ບໍ່ແມ່ນອາຊວມບໍ່? ບ້ານຂ້ອຍນີ້ອາເຊ. ອາເຊ. ໂອ້ ໄດ້ຫຼາຍຢູ່ພີ່ນ້ອງ. ຫຍັງ? ກຸ້ງ. ໝານ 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 ໄດ້ຫຼາຍເນາະ. ໝານຢູ່. ກາງຄືນໄດ້ຫຼາຍເດ້. ກາງຄືນກຸ້ງອອກ. ຫຼັງຈາກເອົາມຸ້ງມາຊ້ອນແລ້ວ ຕອນນີ້ນ້ອງສາວໃຫຍ່ເພິ່ນກະຊິຢາມມອງກ່ອນທຸກຄົນ. ຄັນເປັນຕົວໃຫຍ່ບອກອ້າຍເດີ ອ້າຍຊິລົງໄປອັນນ່າງົມ. ຫຍັງ? ໄດ້ແລ້ວ ປາແລ້ວ ປາແລ້ວ. ໂອ້ ຕິດແລ້ວທຸກຄົນ. ໂອ້ ຖືກແລ້ວ. ໂອ້ ອ້າວ ໄປແລ້ວ. ມາແລ້ວເນາະ ໜຶ່ງໂຕເລີຍເນາະ. ໂຕ ໜຶ່ງໂຕ ມາ. ເບິ່ງສາວເກີຍ ປາໝານແລ້ວເນາະ ໜຶ່ງໂຕ. ແຕ້ມແລກທຸກຄົນ. ເອົາ ຕອນນີ້ສາວໃຫຍ່ເພິ່ນກະຊິຢາມກ່ອນ. ເອີ ຜູ້ນ້ອງນີ້ລອຍເລີຍ ໄລ່ປາໃຫ້ຖືກໝ່ອງ. ເອົ້າ ຜູ້ນ້ອງນັ້ນໄລ່ ຢາມ. ເອີ ໂອ້ ໝານຢູ່ທຸກຄົນ. ສຸດຍອດຫຼາຍເລີຍ ເຕັມກະຍັງ. ອັນນີ້ເພາະວ່ານ້ຳມັນຍັງເລິກ ເຮົາເອົາບໍ່ໄດ້ພີ່ນ້ອງ. ຮະ? ມາພີ້ ມາພີ້. ມານເລີຍບໍ່? ປາຄໍ່. ໂອ້ ສຸດຍອດເລີຍ. ເບິ່ງ ສາວເກຍ ສາວເກີຍ ມານເລີຍເນາະ ປາຄໍ່ເນາະ. ເອົາ ສອງໂຕເລີຍເດີທຸກຄົນ. ເບິ່ງ ຕອນທີສອງກໍຄືປາຄໍ່ ປຸບປັບ ປຸບປັບນີ້ເນາະ. ແມ່ນປາຕາຍເລີຍບໍ່? ຍັງດີ້ນຢູ່ທຸກຄົນ. ມານີ້ບໍ່? ມາເລີຍບໍ່ສາວໃຫຍ່? ມາອີກ. ບໍ່ແມ່ນຄອງເລີຍບໍ່ ມອງເຈົ້ານະ? ຍັງ. ໂອ້ຍ ເຈົ້າດອກ ໄດ້ປາໃຫຍ່ແລ້ວ ໄດ້ໄປ ໄດ້ໄປ ບໍ່ໄດ້ຊ່ວຍລະ. ມາອີກບໍ່? ມາອີກແລ້ວ ປາຄໍ່ອີກເນາະ. ໂອ້ ສາວເກີຍນີ້ມານຂະໜາດເລີຍ. ສາວໃຫຍ່ ຄັນປາຄໍ່ໃຫຍ່ນີ້ເອົາບໍ່? ເອົາບໍ່ສາວໃຫຍ່ ປາຄໍ່ໃຫຍ່ນີ້ບໍ່? ເອົາເດີເພິ່ນວ່າ. ສະຫຼຸບຄືປາທີ່ນ້ອງນ້ອຍໄດ້ປາຄໍ່ໄປກິນເບິດ. ແມ່ນ ເອົາປາກໂລດມາກັດນະ. ເອົາໄດ້ຍົມລະໄປໄວ້ຫຍັງ? ຫຍັບມາພີ້ແດ່. ປາຈຸໃນໄຫນວຽດ. ເອົາເບິ່ງ ເບິ່ງ ເບິ່ງ ມັນໃຫຍ່ສ່ຳໃດ? ນ້ອງເປັນໄດ້ ເຈັດໄວ້ເລີ. ເຈັດໄວ້ເລີ. ກະດາບເລີເລີ. ຈັບຫາເລີຍເນາະ. ຕາໝູດຫາໝູດຕຶງຕໍ່ ຫາເງາເນາະ. ນີ້ກໍໜັກ. ໂອ້ ລູກຫົວມັນຄັກເນາະ. ໄອ້ເຈົ້າໃຫຍ່ນັ້ນຈັບ ເຈົ້າປະກອບເລີກໍກລາເລີ. ເຮີ້ຍ ກະເຈົ້າຫັກອັນນັ້ນ ເອົາຫົວມັນ ນີ້ກລູລ ມານເດ້ທຸກຄົນເອີຍ. ສອງອີນ້ອງນີ້ໃສ່ມອງເກັ່ງ. ແມ່ນ. ສອງໂມງກໍໄດ້ກຸ້ງ ໃສ່ມອງກໍໄດ້ປາຄໍ່ໃຫຍ່ກັບປາຄໍ່ນ້ອຍ ນ້ອງປ່ອຍໄວ້. ມັນໄປດີກໍເປີດເລີຍ ສະອາດໃຈເດີນຢູ່ເລີຍ. ປະມານແລ້ວ. ເອົາ ປາຫຍັງເພິ່ນ ເພິ່ນຊິວ່າປົດປາເປັນບໍ່? ເປັນ ຂ້ອຍເຄີຍ. ປາຫຍັງ ພາສາບ້ານເຈົ້າເອີ້ນ ສາວໃຫຍ່? ປາຈົງ. ປາຈົງ. ໂອ້ ກາຈົງ. ກາຈົງຄືປາຄໍ່ໃຫຍ່. ຄໍ່ໃຫຍ່ກໍຄື ເປັນຢູ່ບໍ່ ບ່າວໄຊ ເຈົ້າເອົານະ? ເປັນຊົ່ວໂມງພຸ້ນ. ເອີ ມານຢູ່ເດ້. ເບິ່ງ ອັນນີ້ປາຄໍ່ ປາຄໍ່. ໂອ້ ປາພຸ້ນ ປາດໂຕ ດຽວເກັບປາກ່ອນ. ມານໆໆ ເດີທຸກຄົນເດີ ຍັງບໍ່ໄດ້ສຸດເດ້. ໂອ້ ມານຕະຫຼອດເລີຍເນາະ. ໂອ້ ມານນີ້ແຫຼະ ປາໃຫຍ່. ເບິ່ງ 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 ສາວໃຫຍ່ ປາໃນ ມັນປາໃຫຍ່. ປາໃນ ປາໃນຫຼືປາໃຫຍ່? ປາໃນ ປາໃນ ປາໃນບໍ່? ເບິ່ງ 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 ໄດ້ ເອົາ ສາມສີ່ແຕ້ມແລ້ວທຸກຄົນ. ມານຢູ່ ມານຢູ່. ເອົາ ຕອນນີ້ນ້ອງກໍພະຍາຍາມຕໍ່ ພໍດີເລີຍນ້ອງເອີຍ ກັບເລີຍເດີ ພໍໄດ້ກິນຢູ່ ມານແລ້ວ. ມາເພ ມາເພ ມານອີກແລ້ວ. ປາ ຄືເຂົ້າບ່ອນດຽວເລີຍເນາະ ມັນເຂົ້າເນາະ. ປາຄໍ່ກັບປາກິນຫຍ້າ. ເອົາ ເອົາ ໂອ້ ມານສອງແຕ້ມເລີຍ ສອງແຕ້ມ. ສາວເກີຍມານຂະໜາດ. ເອົາ ສາມສີ່ແຕ້ມແລ້ວນີ້ເນາະ. ໂອ້ ແລງກໍ ໂອ້ ເອົາ ລາບ ເມນູ ລາບ ໂອ້ ເມນູລາບ ສຸດຍອດ ພໍໄດ້ຕົ້ມຢູ່. ມານນີ້ເນາະ ເຈົ້າເຮັດເນາະ ເຈົ້າເຄີຍເນາະ. ສະແດງວ່າຜູ້ໃດໃສ່ມອງອັນນ່າ ມານນີ້ສາວສົດເດ້ເຂົາບອກ. ແມ່ນບໍ່? ອ້າວ ສາວສົດ ສາວສົດ. ສາວສົດບໍ່? ໄດ້ສົດພ້ອມໄດ້ ສາວບໍລິສຸດບໍ່? ແມ່ນ ສາວໂສດສາວຊິງ. ມາຢູ່ເນາະ ປາຢູ່ ບໍ່ມີປີ້ງບໍ່? ໜາວບໍ່ສາວໃຫຍ່? ໜາວເນາະ. ປີ້ງບ້ານເຈົ້າເອີ້ນຫຍັງສາວໃຫຍ່? ເຈ້ ເຈ້ ເຈ້. ກົດແລ້ວແມ່ປາ ກົດບໍ່ໄດ້ເຈົ້າໃຫຍ່ນະຄົນນະ ເຈົ້າບໍ່ໝັ້ນເຈົ້າປົດ. ເອົາ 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 ເບິ່ງນ້ອງປົດປາກ່ອນ. ໂອ້ ຍາຍແດດນ້ອງກໍຄືໄມ້ບີບຫຼາຍເນາະ. ມັນມາເລີຍມື້ນີ້ຫຼາຍໂຕເລີຍ ພໍໄດ້ແກງຢູ່ທຸກຄົນເລີຍ. ປາຄໍ່ກໍຄືສາມໂຕ ແລ້ວກໍປາກິນຫຍ້າ ບ້ານເພິ່ນ ຄັບຝັ່ງໄທພຸ້ນ. ໝານຢູ່ບ່າວໄຊ? ໝານຢູ່. ເບິ່ງ ເບິ່ງຜົນງານ. ໂອ້ ປະໂທ ຫຼາຍແຕ້ມເລີຍ ມີປາໃນປານິນນຳ. ໝານຢູ່ ໝານໆເລີຍທຸກຄົນ ຍອດເລີຍ. ຜັກເຈົ້າປູກເອງບໍ່ນ້ອງ? ບໍ່ ບໍ່ໄດ້ປູກນີ້ນະ. ອີ່ພໍ່ ອີ່ພໍ່ ອີ່ພໍ່ບໍ່? ພາສາບ້ານເຈົ້າເອີ້ນຜັກຫຍັງນີ້ນະ? ຜູ້ໂບ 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 ຄືຜັກບົວເນາະ. ບໍ່ແມ່ນແມ່ບໍ່ປູກ ເປັນຕາສະອອນຫຼາຍເລີຍ. ໂອ້ ສະແດງວ່າພໍ່ເຈົ້ານີ້ດຸອີ່ຫຼີເນາະ. ສະເພາະອີ່ພໍ່ໄດ້ດອງປາເນາະ. ນີ້ທຸກຄົນ ສາວລາວເຂດນີ້ປູກຜັກກິນເອງ ທຳມະຊາດສຸດ ໆ. ຄັນຊື້ໃນເມືອງມັນໄກເດ້. ແມ່ນ ໄກທີ່ສຸດໃນເມືອງ ກໍເລີຍປູກເອງ. ຫ່າງຈາກເມືອງນ້ອງປະມານຈັກໂລ ບ້ານນ້ອງ? ຕົກ 30 30 ບໍ່? 20 ປາຍກິໂລເນາະ. ນະ ປະມານ 20 ປາຍກິໂລ. ປາ ວັນວາເລັນທາຍໄດ້ດອກໄມ້ນຳເຂົາຢູ່ບໍ່? ບໍ່ມີ ບໍ່ມີເລີຍ. ເພາະວ່າບໍ່ມີ ບໍ່ມີຄົນເອົາໃຫ້ ເອົາໃຫ້ບໍ່? ບ່າວວົງກໍບໍ່ຊື້ໃຫ້ເລີຍ ບ່າວບຸນຕາກໍບໍ່ຊື້ໃຫ້ບໍ່? ໂອ້ ຄັນບ່າວໄຊຢູ່ນີ້ ບ່າວໄຊຊິໃຫ້ຫຼາຍດອກໂລດ. ແມ່ນບໍ່? ແມ່ນທຸກຄົນ. ອັນນີ້ເດ້ ພາສາບ້ານເຈົ້າເອີ້ນຜັກຫຍັງອັນນີ້ເນາະ? ຜັກກະຫາຍ ຜັກກະຫາຍ ບໍ່ແມ່ນບັດກະຫາຍບໍ່? ບັກກະຫາຍ ບັດກະຫາຍ ບັດກະຫາຍ. ນີ້ທຸກຄົນ ກໍຄືສະລະແໜ່. ພາສາມັນຕ່າງເລີຍເນາະ. ແມ່ນ ບ້ານເຮົາເອີ້ນສະລະແໜ່. ເຈົ້າຊິກິນ ເຈົ້າຊິເຮັດລາບບໍ່ນ້ອງ ຫຼືວ່າຈັ່ງໃດ? ຊິແກງກິນ ຫຼືວ່າຕົ້ມກິນ? ກ້ອຍເລີຍ ລາບ. ໂອ້ ປາຄໍ່ກ້ອຍ ກ້ອຍປາຄໍ່ ຫອມໆເນາະ ຜັກເຈົ້າ. ເອົາປາຄໍ່ປີ້ງເນາະ. ໄດ້ປາແລ້ວກໍໄດ້ເກັບຜັກມາແຕ່ໄຮ່ໄປສວນເດີທຸກຄົນ. ສາວໃຫຍ່ ໜາວບໍ່ນ້ອງ? ໜາວ. ໜາວກໍອົດເອົາເນາະ ເຂົາບໍ່ຮັກກໍນອນຢູ່ຫ້ອງໄດ້. ຊິກັບເລີຍບໍ່? ໂອ້ ຊິກັບເລີຍບໍ່ນ້ອງ? ແລ້ວ. ສະແດງວ່າຢູ່ນ້ອງເຈົ້ານີ້ປາຫຼາຍເນາະ ປາຫຼາຍເລີຍທຸກຄົນເລີຍ. ປາຫຼາຍແລ້ວກໍກັບແລ້ວເນາະ ນີ້ເນາະ. ເບິ່ງນ້ອງໜາວແຮງເລີຍ. ມານຳບ່າວໄຊໄປນີ້ແຫຼະ ເພາະວ່າໃຈມາຈາກກຸງເທບເດ້ ກໍເລີຍມານປາໃຫຍ່. ຕັ້ງໃຈກໍເລີຍໄດ້ປາໃຫຍ່. ຕັ້ງໃຈເລີຍບໍ່? ແມ່ນ. ຕັ້ງໃຈມາຫານ້ອງເລີຍ. ແມ່ນ. ອໍ ເພາະວ່າເບິ່ງໃນຄລິບກັບຕົວຈິງຕົວໃດງາມກວ່າ? ຕົວຈິງງາມ ງາມທຸກຄົນ. ໂອ້ ງາມດີ ຕາຮັກ ສາວອາຍຸ 19 ບໍ່? 19 ປີເດີທຸກຄົນເດີ. ຜູ້ບ່າວຝັ່ງໄທຢາກຈະມາຫຼິ້ນນີ້ມາໄດ້ບໍ່? ໄດ້. ໂອ້ ເຈົ້າຢູ່ບໍ່ໄດ້ ເຂົາເຈົ້າມານີ້ ເຈົ້າປົບຫຼິ້ນນີ້ ເຈົ້າບໍ່ປົບບໍ່? ເຈົ້າ ແຄ່ເວລາຜູ້ບ່າວຝັ່ງໄທມານີ້ກໍຄືຕ້ອງມີທີມງານເຮົາໄປນຳເນາະ. ແມ່ນ. ຖ້າບໍ່ມີທີມງານກໍຄືນ້ອງກໍຊິຢູ່ບໍ່ໄດ້ຄືກັນ. ໂອ້ ອາຍບໍ່? ບໍ່ແມ່ນ ເວົ້າພາສາໄທບໍ່ເປັນບໍ່? ບາງທີກໍຄົນມາດີບໍ່ ຄົນມາບໍ່ດີ ກໍເລີຍນ້ອງກໍບໍ່ຄ່ອຍຢູ່ນຳກັນ. ຖ້າມີທີມງານໄປນຳກໍຄືນ້ອງຢູ່ໄດ້. ສ່ວນນ້ອງກໍໜາວແລ້ວ ໄປ ໄປ ກັບ ກັບ. ເປັນຈັ່ງໃດສາວໃຫຍ່ ຊິອາບນ້ຳເລີຍບໍ່? ເກັ່ງເນາະ ຈະຫາກິນມື້ນີ້ເນາະ ເພື່ອຊິຮອດເຮືອນ ມັນກະໜາວເຕີບເລີຍທຸກຄົນເດ້. ຢູ່ບ້ານນ້ອງກະນ້ຳ ກໍຄືນ້ຳຫ້ວຍອາບ. ເບິ່ງມອງຂອງນ້ອງທຸກຄົນ ມ່ານມອງເຈົ້າເນາະ ບໍ່ແມ່ນມອງມ່ານ ມ່ານເຈົ້າ. ໄປນ້ອງ ປ່ຽນຊົງເສື້ອ ດຽວກໍໜາວເດ້. ຂ້ອຍເບິ່ງເຈົ້ານີ້ໜາວແຮງຫຼາຍເລີຍ.